ອ້າວ ສະບາຍດີ ທາດຫຼວງ ເສັ້ນທາງທາດຫຼວງ ສີສັງວອນ. ມື້ນີ້ເຮົາຂັບລົດເລາະຫຼິ້ນທົ່ວວຽງຈັນເນາະ. ອາກາດກະດີ ຊ່ວງນີ້ຝົນຕົກດຸ ແລ້ວກະບໍ່ມີແດດ ແລ້ວກະອົບເອົ້າໜ້ອຍໜຶ່ງ ກະເປັນປົກກະຕິຂອງຢູ່ບ້ານເຮົາ. ຕອນນີ້ເຮົາກະກຳລັງຊິລ້ຽວຊ້າຍໄປໂຮງຮຽນໄຊເສດຖາ. ເຮົາກຳລັງອອກທີ່ວ່າຖະໜົນສີສັງວອນ ອອກມາຈາກອາເມຣິກັນຂົນສົ່ງໝ່ອງເກົ່າເນາະ. ຕົງໄປນີ້ລະແມ່ນເດີ່ນທາດຫຼວງ. ຊິພາທຸກຄົນຂີ່ລົດເຂົ້າໄປໃນທາດຫຼວງ. ຂວາມືລົງໄປນີ້ລະແມ່ນເຂົ້າໄປພຸ້ນລະ ໂນນຄໍ້ ຫຼືວ່າທາດຫຼວງປ່າມ່ວງ. ລົດກະຫຼາຍໆ ພີ່ນ້ອງເອີຍ ລົດຢູ່ບ້ານເຮົາດຽວນີ້ນະ ລົດຫຼາຍອີ່ຫຼີ ຕິດຢູ່ຕະຫຼອດ. ຕອນນີ້ກະປະມານ 2 ໂມງ ຍັງບໍ່ຕິດຫຼາຍປານໃດ. ຖ້າວ່າ 4 ໂມງ 5 ໂມງ ໂອ້ ພີ່ນ້ອງເອີຍ ໄປກະບໍ່ເປັນ ເພິ່ນຊິລັດຊ້າຍລັດຂວາກະມີ. ຂຶ້ນໄປຕາມຊາຍວອກກະໄດ້ ແບບເອົາທີ່ສະບາຍໃຈເລີຍ. ຕອນນີ້ລົດກຳລັງສັບສົນວຸ່ນວາຍຢູ່. ຖ້າເປັນລະບຽບໜ້ອຍໜຶ່ງ ຫຼືວ່າໃຫ້ໂອກາດກັນນີ້ ມັນກະຊິບໍ່ຕິດ. ໃຜກະຟ້າວຄືກັນເນາະ ເຈົ້າກະຟ້າວ ຂ້ອຍກະຟ້າວ ກະເລີຍລັດກັນຢູ່. ອ້າວ ທີ່ເຮົາບັດນີ້ນະ ຂ້າມມາແລ້ວ. ອັນນີ້ແປງເກີບ ບໍ່ຫຍິບເກີບ ຫຍິບກະເປົານີ້ກະດັ້ງເດີມ ມາແຕ່ໃດມາ. ນີ້ເສັ້ນທາງຕົງລົງໄປນີ້ກະແມ່ນຫົນທາງໜອງບອນ ລົງໄປຫານາໄຊ ໂພນໄຊ ຕະຫຼາດເຊົ້າພຸ້ນລະ. ໂຕທີ່ວ່າຕົງຢູ່ນີ້ແມ່ນໂຮງຮຽນໄຊເສດຖາ ໂຮງຮຽນເກົ່າເດີນີ້ເດີ. ໂຕນີ້ໂຮງຮຽນອຸດົມສົມບູນ ໂຮງຮຽນໄຊເສດຖາເລີຍ. ຕອນນີ້ເຮົາກະຂີ່ເຂົ້າມາໃນເດີ່ນທາດຫຼວງ. ໃນເວລາ 2 ໂມງ ດຽວນີ້ກະບໍ່ຄ່ອຍມີຄົນທີ່ວ່າອອກມາຍ່າງເທື່ອ ເພາະວ່າມັນຍັງຮ້ອນຢູ່ເນາະ. ກະມີແຕ່ນັກທ່ອງທ່ຽວເກົາຫຼີ ເປັນເຈັກເປັນຈີນນີ້ເຂົ້າມາທ່ຽວເດີ່ນທາດຫຼວງ. 4-5 ໂມງນີ້ຄົນຈະເຕັມເດີ່ນແຫຼະ ຫຼາຍກວ່າບຶງທາດຫຼວງອີກ. ຢູ່ໝ່ອງຫຍ້າຂຽວໆນີ້ລະແມ່ນໂຮງໜັງທາດຫຼວງເດ້ ຕະກີ້ນະ. ໂຮງໜັງທາດຫຼວງນ້ອຍໆ ຕະກີ້ນະ ຢູ່ນີ້ລະ. ຕອນເຂົ້າໄປນີ້ກະ ໂອ້ຍ ເສື້ອເຂົ້າໃນລະ ບັດອອກມາລະກະແມ່ນແກ້ເສື້ອພາດບ່າ ວີເວີບໆອອກມາໂລດແຫຼະ. ຮ້ອນພີ່ນ້ອງ ແອ ເຂົາເຈົ້າບໍ່ໃສ່ແອເດ້ ໂຮງໜັງຕະກີ້ນະ ໃສ່ແຕ່ພັດລົມແຫຼະ ເວິ່ງໆໆໆນີ້ແຫຼະ. ອັດແປດດ້ານ ແລ້ວກະເປີດພັດລົມໃສ່ ມີແຕ່ເຈັກ. ທົວເຈັກລົງມາ. ທາງຊ້າຍມື ຫົນທາງຈະແນບຢູ່ທາງຂ້າງວັດໜອງບອນ ແຕ່ນີ້ເຂົາເຈົ້າປິດແລ້ວ ເຮັດມາເປັນຕະຫຼາດສົດ. ຕະຫຼາດຂາຍອາຫານ ອາຫານສຸກ. ນີ້ວັດໜອງບອນ. ໂຕນີ້ລະແມ່ນໂຕສີ່ແຍກທາດຫຼວງໜອງບອນແລ້ວນີ້ນະ. ຕົງໄປແລ້ວກະແມ່ນອະນຸສາວະລີ. ຂວາມືສະໄໝກ່ອນລະແມ່ນເຝີກາເຂົາງົວ ແຊບສຸດພີ່ນ້ອງ. ໃຜກະຊິຈື່ໄດ້ເນາະ ຢູ່ໝ່ອງນີ້ລະ ແຖວໆນີ້ລະ. ດຽວນີ້ມັນກະ ເຂົາເຈົ້າກະສ້າງສາເປັນຕຶກ ເປັນເຮືອນ ເປັນບ້ານຊ່ອງແບບໃໝ່ໝົດແລ້ວ. ຄຳວ່າເຝີກາເຂົາງົວນີ້ ໂອ້ ແຊບສຸດລະ ສະໄໝແຕ່ກີ້ນະ ຫອມຄຸຍໆພຸ້ນແຫຼະ. ອາກາດກໍເປັນໃຈຢູ່. ຕອນນີ້ລະແມ່ນຝົນນີ້ຕົກເກືອບທຸກມື້ພຸ້ນລະ. ພໍດີມັນກະໂຮຍຂີ້ຝຸ່ນ ແລ້ວກະບໍ່ອົບເອົ້າຫຼາຍ. ຍາມໄຮ່ຍາມນາ ຢູ່ບ້ານນອກບ້ານນາ ເຂົາເຈົ້າກະດຳໄຮ່ດຳນາໄປເບິດແລ້ວ. ສີ່ແຍກໄຟແດງທາດຫຼວງ ຫຼືວ່າສີ່ແຍກໜອງບອນເນາະ. ໄຟແດງບ້ານເຮົານີ້ ເຂົາເຈົ້າບໍ່ເປີດຂວາຍກັນເດ້ ຊ້າຍກໍມາ ຂວາກໍໄປຈັ່ງຊີ້ ບໍ່ແມ່ນເດ້ ເປີດເທື່ອລະເບື້ອງ ເບື້ອງລະນາທີພຸ້ນລະ ລາງບ່ອນກະນາທີປາຍ ສ່ວນຊິເປັນສາມດ້ານ ສີ່ດ້ານ ກະລໍຖ້າສົມຄວນຢູ່. ນີ້ຄວາຍໜອງບອນ. ຖ້າຜູ້ໃດບໍ່ໄດ້ມາຫຼາຍປີນະ ອາດຈະບໍ່ຈື່ແລ້ວ ທາງເຂົ້າບ້ານຕົວເອງ ຈຳບໍ່ໄດ້ແລ້ວ. ຢຸດ. ມື້ນີ້ກໍມີໂອກາດທີ່ວ່າໄປແລ່ນໜັງສື ແລ່ນໜັງສືຢູ່ກວດສຸຂະພາບ ແລ້ວກະໄປປົກຄອງບ້ານ ບ້ານຮ່ອງແຈລຽບຮ້ອຍແລ້ວ. ບາດນີ້ກໍຊິໄປເອົາໜັງສືຢູ່ໂຮງໝໍມະໂຫສົດ ໄປກວດສຸຂະພາບ ແລ້ວກໍຊິແລ່ນໜັງສືຢູ່ລາວຖາວອນ ສຳມະໂນແດງເພິ່ນເອີ້ນນະ. ເສັ້ນນີ້ນີ້ລະແມ່ນອອກມາຈາກໂພນໄຊ ຖ້າຕົງໄປຫັ້ນກໍພຸ້ນລະ ໂພນສີນວນພຸ້ນລະ ອອກແຖວໜ້າສວນ 43 ສວນ 34 ຢູ່ດົງປະລານ. ຄິດບໍ່ອອກພີ່ນ້ອງ ຂໍໂທດເດີ. ຕຳໜັກ ນີ້ມາກັບທ່ານຕຸ້ຍ ນີ້ກໍຕຸ້ຍເຮັດກັນ ຕຸ້ຍ ສິດທິວົງ ມາຈາກຮາວາຍນີ້ແຫຼະ. ສະບາຍດີຕຸ້ຍ. ສະບາຍດີ. ສະບາຍດີ ພ້ອມ. ແຈນີ້ເຂົາເຈົ້າກໍຊິສ້າງສາເປັນໝ່ອງຊັອບປິງສະໄຕຕ່າງປະເທດເດີ ເບິ່ງຮູບເບິ່ງເງົານີ້ ແບບສະໄຕຢູ່ຝຣັ່ງໄປຊະແລ້ວນີ້ນະ ທີ່ຮູບຮອຍເພິ່ນແຕ້ມອອກມານີ້ນະ. ນີ້ກໍອະນຸສາວະລີຮອດແລ້ວ. ຕະກີ້ກໍແມ່ນພຸ້ນລະ ຫົນທາງຢູ່ກາງເຄິ່ງພີ້ແຫຼະ ຄວາຍກັນ. ດຽວນີ້ເພິ່ນກໍຕັດໄວ້ຫາມາເປັນສວນ ເຮັດສວນດອກໄມ້ ບ່ອນຈອດລົດຈອດລາງ ງາມດີ. ເອົ້າ ຝົນກໍງຽບໆ ງຽບໆ ແລ້ວເດ້ບາດນີ້ ຄັນເວົ້າແລ້ວກໍໄດ້ ຝົນກໍຊິລົງມາບາດນີ້ນະ. ໂຮງຮຽນຕົວນີ້ໃຜກໍຊິຈຳໄດ້ລະເນາະ ຂ້າງປະຕູໄຊນີ້ນະ ລີເຊ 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 ນີ້ກາເຟລີເຊກໍຍັງຢູ່ນີ້ ປ້າຍຂາວໆນີ້ ໂຮງຮຽນລີເຊ. ໂອ້ ຜູ້ໃດໄດ້ຈົບລີເຊນີ້ ພາສາຝຣັ່ງອັງກິດນີ້ ລຽນຈັດພຸ້ນແລ້ວ. ແຕ່ເຮົາກໍບໍ່ໄດ້ເຂົ້າດອກ ແຕ່ວ່າທຸກຄົນຜ່ານຈົບມາແລ້ວແມ່ນມີຄວາມຮູ້ສູງ. ຝຣັ່ງນີ້ເວົ້າກັນໄດ້ ພູດກັນໄດ້ພຸ້ນແຫຼະ. ແຕ່ລຸ້ນອ້າຍເຮົາແລ້ວ ເຮົາບໍ່ທັນໄດ້ເຂົ້າເທື່ອ. ຊ້າຍມືໝ່ອງທະນາຄານ ສະໄໝກ່ອນກໍແມ່ນວຽງລາຕີບັນເທີງຢູ່ນີ້ແຫຼະ ໝ່ອງຕຶກຕົວນີ້ ທະນາຄານນີ້ ວຽງລາຕີ. ວຽງຈັນຕະກີ້ກໍຊິມີໄຊຍະ ໄຊຊະນະບໍ ໄຊຍະ ປະມານນີ້ແຫຼະ ອານຸ ໄຊຍະ ວຽງລາຕີ ສາມບ່ອນນີ້ແຫຼະ ປະມານ 20-30 ປີຫຼັງຕະກີ້ນະ. ທາງຊ້າຍມືເປັນຕຶກສູງໆ ຫຼັງຄາສີຂຽວນີ້ກໍເປັນຕະຫຼາດເຊົ້າ Morning Market. ອັນນີ້ແມ່ນຕຶກໃໝ່ລະ ຕຶກເກົ່າ ຕຶກເກົ່າລະຢູ່ທາງຫຼັງນີ້ ເພິ່ນກໍມ້າງຄືກັນ. ແຕ່ກ່ອນ ສະໄໝກ່ອນຢູ່ແຖວໝ່ອງລົດຈອດຫຼາຍໆນີ້ແມ່ນຕະຫຼາດສົດລະ ຢູ່ນະ ຂາຍປູຂາຍປາ ສາມລໍ້ກໍຊຸກອອກຊຸກເຂົ້າຢູ່ນີ້ແລ້ວ. ນີ້ຕະຫຼາດເຊົ້າ ໂຕທາງໃນນີ້ລະແມ່ນເຂົາເຈົ້າເຮັດອັນນ່າ ເປັນຕະຫຼາດນັດກາງຄືນຂອງຈີນເດີ. ເຂົາເຈົ້າເຮັດງາມໆ ມື້ແລງມາກໍຊິມີຄົນລາວເຮົາຟ້ອນປະເພນີລາວເຮົາຢູ່ໃນຫັ້ນລະ ງາມ. ມີແຕ່ເປັນພວກນັກຮຽນບໍ ເປັນຜູ້ແຊຜູ້ສາວກໍຫຼາຍຢູ່ໃນຫັ້ນນະ. ຄົນຈີນກໍບໍ່ຄ່ອຍຫຼາຍດອກ ແຕ່ວ່າຈີນມັນສຳປະທານນີ້ແຫຼະຢູ່ໃນຫັ້ນ ແຕ່ວ່າກໍມີແຕ່ຄົນລາວຫັ້ນແຫຼະ. ອັນນີ້ໂຕໜຶ່ງ ແລ້ວກໍໂຕໜຶ່ງລະແມ່ນແຄມຂອງ ຫຼືວ່າສີຫອມ ຕະຫຼາດນັດກາງຄືນເນາະ. ສ່ວນມາກຊິມີແຕ່ອາຫານຈີນລະຢູ່ໃນຫັ້ນນະ ຈີນຫຼາຍ. ຄືລົດເຫຼືອງໆນີ້ ເຂົາເອີ້ນກອກໆ ນີ້ພີ່ນ້ອງ ເອີ້ນກອກໆ ຮັບໃຊ້ທຸກຄົນເດີ ຫຼືວ່າແທັກຊີ ລົດກອກໆຫັ້ນກໍວ່າແມ່ນ ເພາະວ່າຄັນໃຜຊິໄດ້ຂີ່ຕ້ອງໂຫຼດແອັບເຂົ້າມາເດີ. ຄັນບໍ່ມີແອັບນີ້ຊິໄປລັດກາງທາງກໍຂີ່ບໍ່ໄດ້ອີກພີ່ນ້ອງ. ຕ້ອງໂຫຼດແອັບເອົາ ລົດແທັກຊີຄືກັນ ລົດຫຍັງຄືກັນເໝິດ ລັດຂີ່ບໍ່ໄດ້ ລັດຂີ່ໄດ້ແຕ່ສາມລໍ້ສອງແຖວ ບ້ານເຮົາແຕ່ກີ້. ຖະໜົນຕົງໄປນີ້ກໍຄືແມ່ນຂຶ້ນໄປສີຫອມພຸ້ນລະ ໄຕນ້ອຍໄຕໃຫຍ່ພຸ້ນແຫຼະ ແຕ່ເຮົາຊິພາທຸກຄົນລ້ຽວຂວາເຂົ້າໄປເບິ່ງວັດທາດດຳ ສະໄໝບູຮານແຕ່ກີ້ເນາະ. ວັດທາດດຳ ເຮົາຊິລ້ຽວຂວາຂຶ້ນໄປບາດນີ້ນະ. ນີ້ວັດທາດດຳບາດນີ້ນະ ສະໄໝດຶກດຳບັນພຸ້ນລະ ບໍ່ຮູ້ຈັກແຕ່ຈັກປີຈັກປີນີ້ ບໍ່ຮູ້ເດີພີ່ນ້ອງເດີ ຖ່າຍໃຫ້ພີ່ນ້ອງໄດ້ຮູ້ໄດ້ເຫັນຊື່ໆ. ບໍ່ຮູ້ວ່າເພິ່ນສ້າງແຕ່ປີໃດຫາປີໃດ ໃຜເປັນຜູ້ສ້າງກໍບໍ່ຮູ້ເດີ. ຈົນຊີເມັນກໍບໍ່ມີ ເຫຼືອແຕ່ເຫັນດິນຈີ່ ມັນດົນຫຼາຍພີ່ນ້ອງ ມັນດົນຫຼາຍ. ແຖວໆນີ້ບ່ອນແຫ່ງຂອງຄົນຕ່າງປະເທດ ແລະ ຝຣັ່ງ ແລ້ວກໍຮ້ານອາຫານຝຣັ່ງນີ້ຫຼາຍຢູ່ນີ້ພີ່ນ້ອງ. ເບິ່ງແຕ່ຊື່ຮ້ານອາຫານນີ້ກໍເປັນຊື່ຝຣັ່ງຢູ່ແລ້ວ. ອ່ານວ່າຈັ່ງໃດ? ຊາໂຕ້ ຊາໂຕ້ດຸຍລາວ ວ່າຊັ້ນ. ນີ້ກໍຝຣັ່ງວາຍ ມີແຕ່ຮ້ານອາຫານຝຣັ່ງໝົດເລີຍນີ້. ພໍໃຫ້ພີ່ນ້ອງໄດ້ຮູ້ໄດ້ເຫັນ ພໍໄດ້ຈື່ວ່າອັນໃດເປັນອັນໃດ. ຖ້າຜູ້ໃດບໍ່ໄດ້ມາເມືອງລາວ ແລ້ວກະເບິ່ງວິດີໂອນີ້ເອົາເນາະ. ອ້າວ ຂອບໃຈຫຼາຍໆທີ່ເຂົ້າມາຊົມເດີ ທີ່ເຂົ້າມາຕິດຕາມ ຂອບໃຈຫຼາຍໆ. ພໍ້ກັນຄລິບໜ້າເນາະ. Thank you ບາຍບາຍ.